ອາຍຸ 18 ປີເນາະ ນ້ອງເຄີຍແຕ່ງງານບໍ່? ບໍ່. ບໍ່ເຄີຍເນາະ. ນີ້ນ້ອງໄດ້ຈຳກັດອາຍຸຢູ່ບໍ່? ບໍ່. ບໍ່ຈຳກັດ. 50-60 ນ້ອງລົມໄດ້ບໍ່? ໄດ້. ລົມໄດ້ເນາະ. ຄືແບບນ້ອງນ້ຳຂີງກະເປັນຜູ້ຈົບຜູ້ງາມເນາະນ້ອງຫຼ້າ ໜ້າຕາຂອງເພິ່ນເດ້ ນ້ອງຈຳກັດບໍ່? ບໍ່. ນິໄສໃຈຄໍເພິ່ນເດ້ຊະນ້ອງຫຼ້າ? ແບບເພິ່ນນິໄສໃຈຄໍດີ ບໍ່ຕົບບໍ່ຕີ ຫຍັງດູແລໄດ້ຫຍັງເອົາ. ໂດຍ ຕໍ່ໃຫ້ເພິ່ນມີອາຍຸຫຼາຍກະເອົາແມ່ນບໍ່? ໂດຍ ທຸກຄົນ ເປີດພາບມາໃນມື້ນີ້ກະມາພົບມາພໍ້ກັບຜູ້ສາວໂສດເນາະ. ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂດຍ ສະບາຍດີ. ມາພົບມາພໍ້ກັນອີກແລ້ວເນາະ. ແນະນຳຊື່ໃໝ່ແດ່ດູນ້ອງ. ຊື່ນ້ອງນ້ຳຂີງ. ນ້ອງນ້ຳຂີງ. ໂດຍ ອາຍຸຈັກປີແລ້ວ? ອາຍຸ 18. 18 ປີແລ້ວເນາະ. ໂດຍ ຍັງຮ່ຳຮຽນຢູ່ບໍ່ນ້ອງຫຼ້າ? ບໍ່. ຮຽນຈົບແລ້ວ? ອອກແລ້ວ. ໂອ້ ອອກແລ້ວ. ຮຽນຮອດໃສ? ຫາກະຮຽນ ມ.5. ຄືອອກນ້ອງຫຼ້າ? ຍ້ອນວ່າຊິອອກໄປຫາເຮັດວຽກເຮັດງານຫັ້ນນະ. ຫາເຮັດວຽກເຮັດງານ. ໂດຍ ຢາກໄປເຮັດວຽກເຮັດງານທາງໃດ? ຢາກໄປທາງຝັ່ງໄທ. ຢາກໄປທາງຝັ່ງໄທ. ເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ໂດຍ. ແລະຢາກໄປ. ໂອ້ ເປັນໃດ ມີໝູ່ໄປບໍ່ ຄືຢາກໄປ? ແມ່ນ. ເຫັນໝູ່ໄປແລ້ວຢາກໄປນຳ. ຄືນ້ອງກະອາຍຸ 18 ປີເນາະ ນ້ອງເຄີຍແຕ່ງງານບໍ່? ບໍ່. ບໍ່ເຄີຍເນາະ. ໂອ້ລົມຜູ້ບ່າວເດ້ ເຄີຍບໍ່? ເຄີຍ. ເຄີຍຢູ່ເນາະ. ໂດຍ. ເປັນແນວໃດຊະນ້ອງຫຼ້າ ຄືນ້ອງກະເປີດໃຈເມື່ອກ່ອນເນາະ ຄົນໂອ້ຄົນລົມນ້ອງ? ໂດຍ. ເພິ່ນກະແບບ ກະມີຢູ່ຕອນນັ້ນ ແຕ່ວ່າເພິ່ນນະແບບ ເພິ່ນບອກວ່າດູແລນ້ອງບໍ່ໄດ້ອີ່ຫຍັງຫັ້ນນະ ເພິ່ນກະແບບເຮັດວຽກເຮັດງານຫຼາຍແລ້ວ ເພິ່ນນະດູແລບໍ່ໄດ້ ເພິ່ນເລີຍບອກວ່າຢ່າລົມກັນນະ. ໂອ້ ກະຍັງດີທີ່ວ່າເພິ່ນບອກເຮົາເນາະ ດີກວ່າເພິ່ນງຽບຫາຍໄປເນາະ. ໂດຍ. ກະເລີຍວ່າສະຖານະນີ້ກະກັບມາໂສດຄືເກົ່າ ຄືແຕ່ກີ້ກະມີຢູ່ຄົນໂອ້ຄົນລົມເນາະ. ໂດຍ. ແຕ່ປັດຈຸບັນນີ້ບໍ່ມີແລ້ວ. ແມ່ນ. ກະເລີຍອອກມາເປີດໃຈໃໝ່. ເປີດໃຈໃນຮອບນີ້ນ້ອງໄດ້ຈຳກັດອາຍຸຢູ່ບໍ່? ບໍ່. ບໍ່ຈຳກັດ. 50-60 ນ້ອງລົມໄດ້ບໍ່? ໄດ້. ລົມໄດ້ເນາະ. ຄືແບບນ້ອງນ້ຳຂີງກະເປັນຜູ້ຈົບຜູ້ງາມເນາະນ້ອງຫຼ້າ ໜ້າຕາຂອງເພິ່ນເດ້ ນ້ອງຈຳກັດບໍ່? ບໍ່. ນິໄສໃຈຄໍເພິ່ນເດ້ຊະນ້ອງຫຼ້າ? ແບບເພິ່ນນິໄສໃຈຄໍດີ ບໍ່ຕົບບໍ່ຕີ ຫຍັງດູແລໄດ້ຫຍັງເອົາ. ໂດຍ ຕໍ່ໃຫ້ເພິ່ນມີອາຍຸຫຼາຍກະເອົາແມ່ນບໍ່? ຖ້າວ່າເພິ່ນນີ້ດູແລເຮົາໄດ້. ໂດຍ. ໂດຍ ໃນການດູແລນີ້ກະຄືແບບຊັບພອດເຮົາເນາະ. ໂດຍ. ແລະທຸກມື້ນີ້ນ້ອງນ້ຳຂີງບໍ່ໄດ້ເຮັດວຽກເຮັດງານໃສບໍ່? ນ້ອງບໍ່ໄດ້ໄປເຮັດວຽກເຮັດງານໃສ. ແບບຄືເງິນຄຳໃຊ້ໄດ້ເອົານຳໃຜນ້ອງຫຼ້າ? ບາງເທື່ອກະເອົານຳພໍ່ຫັ້ນນະ ສ່ວນຫຼາຍຫາບໍ່ມັກເອົາປານໃດ ເພາະວ່າບໍ່ໄດ້ໄປໃສເດ້ ຢູ່ແຕ່ເຮືອນ. ດົນໆຊິເອົານຳເພິ່ນ. ໂດຍ. ໂອ້ ບັດນີ້ເດືອນໜຶ່ງອະ ນ້ອງໃຊ້ເງິນເບິດເທົ່າໃດຊະນ້ອງຫຼ້າ? ນ້ອງບໍ່ໄດ້ໄປໃສ ຢູ່ແຕ່ເຮືອນກະປະມານ 4-5 ແສນນີ້ແຫຼະ. ຕໍ່ເດືອນບໍ່? ກະຖືວ່າບໍ່ເບິດຫຼາຍເນາະ. ຄືບໍ່ໄດ້ໄປຫຼິ້ນໄປທ່ຽວກັບໝູ່ບໍ່? ດົນໆໄປເທື່ອ. ໂດຍ ຢ້ານວ່າໄວລຸ້ນ ກຳລັງໄວລຸ້ນເນາະ ອາຍຸ 18 ປີ ຢ້ານວ່າໄປຫຼິ້ນໄປທ່ຽວ ແຕ່ຄືນ້ອງນີ້ບໍ່ຄ່ອຍໄປ. ບໍ່. ຢູ່ແຕ່ເຮືອນ. ໂດຍ. ຄືນ້ອງວ່າຢາກໄປເຮັດວຽກນີ້ນະ ແບບມີແນວຢາກໄດ້ບໍ່? ມີ. ຢາກໄດ້ຫຍັງນ້ອງລະ? ແບບຢາກຫາເງິນມາເຮັດເຮືອນຫັ້ນນະ ເຮືອນຍັງບໍ່ແລ້ວ. ໄປຫາເງິນມາເຮັດເຮືອນ ໂດຍ ມາຕໍ່ເຕີມໃຫ້ມັນແລ້ວ. ໂອ້ ເຮືອນນ້ອງໄປຮອດຂັ້ນຕອນໃດແລ້ວຊະ? ແບບ ມັນເປັນເຮືອນໄມ້ຫັ້ນນະ ແລ້ວເພິ່ນກໍ່ອອກອີກ ແຕ່ຍັງບໍ່ໄດ້ປູກະໂລ ຍັງບໍ່ໄດ້ໃສ່ເພດານອີ່ຫຍັງຫັ້ນນະ ເພິ່ນກໍ່ຍັງຂຶ້ນບໍ່ແລ້ວເບິດຫັ້ນນະ. ໂອ້ ໄປຢູ່ໄປກ່ອນ. ໂດຍ ກໍເລີຍວ່າຢາກຫາເງິນມາຕົກແຕ່ງໃນຈຸດນີ້. ໂດຍ. ອາຍຸຍັງນ້ອຍ ແຕ່ວ່າສິ່ງທີ່ຢາກໄດ້ ຫຼືວ່າຄວາມຝັນນີ້ກໍຍິ່ງໃຫຍ່ຢູ່ເນາະ ນ້ອງຫຼ້າເນາະ. ໂອ້ ຄືນ້ອງເປີດໃຈຮອບນີ້ຈັ່ງໃດ ນ້ອງພ້ອມສະຫຼະໂສດເລີຍບໍ່ຊະ? ກະແບບ ໂອ້ລົມຫັ້ນນະ. ໂອ້ລົມກັນໄປກ່ອນບໍ? ໂດຍ. ຈັກເດືອນນ້ອງຫຼ້າຈັ່ງຊິພ້ອມນີ້? ເດືອນສອງເດືອນ. ເດືອນສອງເດືອນ. ຄັນເຮົາປັບຄວາມເຂົ້າໃຈກັນໄດ້ ເຂົ້າໃຈກັນແຫຼະ. ເດືອນສອງເດືອນ ຖ້າວ່າເຂົ້າໃຈກັນນີ້ ຖ້າວ່າເພິ່ນຢາກມາຫາ ຫຼືວ່າມາຮ້ອງມາຂໍ ນ້ອງກໍຊິເອົາບໍ? ກໍຖືວ່າເອົາໄດ້ເນາະ. ໂດຍ. ນ້ອງຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່ ນ້ອງຫຼ້າ ອາຍຸ 50-60 ນີ້? ບໍ່ ຄະແນນເພິ່ນດູແລໄດ້ ເອົາໃຈໃສ່ເຮົາ ຮັກເຮົາແທ້ຫັ້ນນະ. ສ່ຳນີ້ເນາະ. ໂດຍ. ໂອ້ ກໍຖືວ່າບໍ່ມີຫຍັງຫຼາຍເນາະ. ສະເປັກຕາຍໂຕໄດ້ມີຢູ່ບໍ່ນີ້? ຢ້ານວ່າມັກຜູ້ຊາຍໜ້າຕາດີ ຄົນສູງ ຄົນຂາວ. ບໍ່. ໄດ້ເບິດ. ໄດ້ ໂດຍ. ໂດຍ ຜູ້ຊາຍກິນເຫຼົ້າກິນເບຍສູບຢານ້ອງມັກບໍ່? ກິນເຫຼົ້າກິນເບຍຫັ້ນໄດ້ ແຕ່ສູບຢານ້ອງບໍ່ມັກປານໃດ. ບໍ່ມັກເນາະ. ໂດຍ. ຜູ້ຊາຍສູບຢານີ້. ຖ້າເປັນໄປໄດ້ກໍຢາກໃຫ້ເພິ່ນຢ່າເນາະ. ໂດຍ. ຫຼືວ່າຖ້າວ່າເພິ່ນຢ່າບໍ່ໄດ້ ໄປສູບໄກໆເຮົານີ້ໄດ້ບໍ່? ໄດ້. ໄດ້ຢູ່ເນາະ. ຄືຖ້າວ່ານ້ອງຈະມີຄອບຄົວນີ້ ນ້ອງໄປຢູ່ນຳສາມີໄດ້ບໍ່? ໄດ້. ໄດ້ເນາະ. ໂດຍ. ໄປສ້າງໄປສານຳເພິ່ນ. ໂດຍ ນ້ອງນ້ຳຂີງມີພີ່ນ້ອງຈັກຄົນຊະ? ຢູ່ໃນເຮືອນນະ. ໂດຍ. ມີສອງຄົນ ນ້ອງ. ໂອ້. ຖ້າວ່າພໍ່ແມ່ກໍສີ່ຄົນ. ແຕ່ຢູ່ໃນເຮືອນນະ. ໂດຍ ຄືນ້ອງນ້ຳຂີງມີນ້ອງຜູ້ໜຶ່ງບໍ່? ໂດຍ. ນ້ອງນີ້ເປັນລູກສາວກົກ? ໂດຍ. ໂອ້ ພໍ່ແມ່ເພິ່ນອາຍຸຈັກປີນ້ອງຫຼ້າ? ແມ່ນະ 40 ພໍ່ 42. ໂດຍ ເພິ່ນກະມີທຸລະກິດເປັນຂອງຕົວເອງບໍ່? ມີແຕ່ພໍ່ ພໍ່ເປັນທະຫານ. ພໍ່ເປັນທະຫານເນາະ. ໂດຍ. ແມ່ເດ? ແມ່ເປັນປະຊາຊົນ. ໂອ້ ໂດຍ ເຮັດໄຮ່ເຮັດນາ ເຮັດນາຢູ່ບໍ່ຊັ້ນນ້ອງຫຼ້າ? ເຮັດ ມາເຮັດນຳປ້າຢູ່ບ້ານ. ໄດ້ເຂົ້າຫຼາຍບໍ່ແຕ່ລະປີນີ້? ແຕ່ລະປີໄປເຮັດນຳເພິ່ນ ເພິ່ນກໍແບ່ງໃຫ້ຢູ່ຄົນລະຫ້າຫົກສອບຫັ້ນນະ. ຄົນລະຫ້າຫົກສອບ. ບັດທີນີ້ມາກິນນີ້ໄດ້ຈັກເດືອນນ້ອງຫຼ້າ ກຸ້ມບໍ່ປີນີ້? ກຸ້ມ. ກຸ້ມເນາະ. ໂດຍ. ຄືນ້ອງຢູ່ກັນສີ່ຄົນ. ຄືວ່າລະກິນຢ່າງດຽວເນາະ ເຮົາບໍ່ໄດ້ຄ້າຂາຍນຳເນາະ. ໂດຍ. ມັນກໍອາດຈະກຸ້ມ. ແຕ່ວ່າຖ້າວ່ານ້ອງຄິດວ່ານ້ອງຢາກໄປໄທນີ້ ນ້ອງມີແລ້ວບັດອີ່ຫຍັງນີ້ນະ? ຍັງບໍ່ໄດ້ເຮັດ. ໂອ້ ຖ້າເຮັດນີ້ແພງບໍ່ນ້ອງຫຼ້າ? ອັນນີ້ກໍຍັງບໍ່ຮູ້ຄືກັນເດ້. ບໍ່ເຄີຍເຮັດ. ໂດຍ. ພໍ່ແມ່ຊິໃຫ້ໄປຢູ່ບໍ່ນ້ອງ? ໃຫ້ໄປ ຄັນໃຫ້ໄປເຮັດວຽກເຮັດງານຫັ້ນນະ. ໂອ້ ໃຫ້ໄປຢູ່ເນາະ. ຢ້ານວ່າ ຢ້ານຄິດວ່ານ້ອງນີ້ຍັງນ້ອຍຢູ່ ຍັງບໍ່ມີປະສົບການ ຫຼືວ່າແບບລູກສາວກົກ ພໍ່ແມ່ຫຶງຫວງເນາະ ຮັກແພງ ບໍ່ຢາກໄປ ບໍ່ຢາກໃຫ້ໄປໄກ. ແຕ່ຄືແບບພໍ່ແມ່ນີ້ເພິ່ນອະນຸຍາດເນາະ. ໂດຍ. ຄືຊ່ວງນີ້ກະຊ່ວງລຳໄຮ່ລຳນາ ນ້ອງລຳເດ້ ໄປເຮັດແລ້ວ? ຍັງ. ຍັງເນາະ. ຖ້າວ່າຜູ້ບ່າວຊິມາຫານີ້ ມາບໍ່ ໃຫ້ມາບໍ່ນ້ອງຫຼ້າ? ໃຫ້ມາ. ຄືນ້ອງເປີດໃຈທີ່ຜ່ານມາກໍມີຜູ້ມາຫາຢູ່ບໍ່? ບໍ່. ໂອ້ ບໍ່ມີເນາະ. ໂດຍ. ໂດຍ ມີຢູ່ບໍ່ສະ ຜູ້ຊວນໄປຫຼິ້ນໄປທ່ຽວບ້ານເພິ່ນນີ້? ກະມີຢູ່. ແລ້ວເປັນແນວໃດ ນ້ອງບໍ່ກ້າໄປບໍ່? ແມ່ນ. ບໍ່ກ້າໄປແດ່ ແລ້ວຍັງບໍ່ໄດ້ເຮັດບັດອີ່ຫຍັງ ກະບໍ່ກ້າໄປແດ່ ຖ້າວ່າໄປຝັ່ງໄທເພິ່ນນະ. ແມ່ນແຫຼະເນາະ. ເຮົາຕ້ອງມີເອກະສານໃຫ້ຖືກຕ້ອງເນາະ. ໂດຍ. ເຮົາຈັ່ງຊິໄປບ້ານເພິ່ນໄດ້ເນາະ. ໂດຍ ຄືນ້ອງວ່າໃນການໂອ້ລົມກັນນີ້ກະໃຊ້ເວລາເດືອນສອງເດືອນເນາະ. ໂດຍ. ຖ້າວ່າຖືກຄໍກັນ ຫຼືວ່າຄຸຍກັນເຂົ້າໃຈກັນ ເພິ່ນຢາກມາຮ້ອງມາຂໍ ນ້ອງກະຕົກລົງເອົາເນາະ. ເລື່ອງອາຍຸກະບໍ່ຕິ ຂໍແຄ່ວ່າດູແລນ້ອງໄດ້. ຖ້າວ່າເພິ່ນດູແລນີ້ ນ້ອງຄິດວ່ານ້ອງຢາກໄດ້ເດືອນເທົ່າໃດນ້ອງລະ? ຕາມທີ່ອັນນັ້ນນະ ຕາມໃຈເພິ່ນ ເພິ່ນຢາກໃຫ້ເທົ່າໃດກະເອົາ. ຕາມກຳລັງເພິ່ນ. ໂດຍ. ທີ່ວ່າເພິ່ນຄິດວ່າເພິ່ນນີ້ໃຫ້ໄດ້ເນາະ. ໂດຍ. ໂອ້ ໂດຍ ກະແລ້ວແຕ່ທາງໜຸ່ມໆເພິ່ນເນາະ ຈະພິຈາລະນາ ຄືນ້ອງກະພ້ອມໃຫ້ໂອກາດທຸກຄົນ. ໂດຍ. ຢາກໄປດິນໄປທ່ຽວທາງໃດຢູ່ບໍ່ນ້ອງຫຼ້າ ຖ້າວ່າມີໂອກາດມີເງິນນີ້? ຢາກໄປຢູ່. ຢາກໄປທ່ຽວໃສ? ໃນໃຈຢາກໄປຝັ່ງໄທ. ຢາກໄປທ່ຽວຈຸດໃດຂອງຝັ່ງໄທ ຮູ້ບໍ່? ບໍ່ຮູ້ ຮູ້ແຕ່ວ່າຢາກໄປ. ໂດຍ. ຖ້າຜູ້ບ່າວພາໄປຊະ ໜຸ່ມໆ ອ້າຍຊິພານ້ອງທ່ຽວເອງ ນ້ອງຢາກໄປໃສແບບນີ້? ກະແນມເພິ່ນແບບ ເຮົາໝັ້ນໃຈເພິ່ນອີ່ຫຍັງກະກ້າໄປນຳເພິ່ນ. ຕ້ອງລົມກັນກ່ອນ. ໂດຍ. ໂອ້ ຕ້ອງໄວ້ເນື້ອເຊື່ອໃຈກັນກ່ອນເນາະ. ຮູ້ຈັກກັນມື້ສອງມື້ນີ້ບໍ່ໄດ້ເດ້ເນາະ ມັນໄວເກີນໄປ. ໂດຍ ນ້ອງກະມີທາງຕິດຕໍ່ໃຫ້ເພິ່ນຢູ່ບໍ່ນີ້? ມີ. ນ້ອງຫຼິ້ນຫຍັງແດ່ທຸກມື້ນີ້? ມີແຕ່ລາຍ ແລ້ວກະວັອດແອັບ. ມີສອງຢ່າງນີ້ເນາະ. ໂດຍ. ນ້ອງສະດວກຄຸຍຢູ່ລະວ່າ? ສະດວກ. ເວລາໃດແດ່ທີ່ວ່ານ້ອງຄິດວ່ານ້ອງນີ້ພ້ອມຄຸຍກັບເພິ່ນ? ຕອນໃດກະໄດ້ຫັ້ນນະ ນ້ອງວ່າງຕະຫຼອດ. ຕອນໃດກະໄດ້ເນາະ. ໂດຍ. ຄືຊ່ວງນີ້ກະຄືອອກຈາກໂຮງຮຽນແລ້ວເນາະ ກະຖືວ່າວ່າງ ຍັງບໍ່ໄດ້ທັນດຳໄຮ່ດຳນາເນາະ. ໂດຍ. ໂດຍ ໂດຍ ເຮົາຕ້ອງແບບທຳຄວາມຄຸ້ນເຄີຍກັນກ່ອນເນາະນ້ອງຫຼ້າ. ໂດຍ. ແບບວ່າພໍ່ແມ່ນ້ອງຊິຮັບໄດ້ບໍ່ນ້ອງຫຼ້າ ຖ້າວ່າມີລູກເຂີຍອາຍຸ 50 60 ປີແບບນີ້? ຮັບໄດ້ ຄະແນນເພິ່ນດູແລຮັກແທ້ຮັກຈິງລູກຊາຍ ລູກສາວເພິ່ນແຫຼະ ເພິ່ນຮັບໄດ້. ໂອ້ ຕ້ອງເຮັດໃຫ້ພໍ່ແມ່ເຫັນເນາະ. ໂດຍ. ວ່າເຈົ້ານີ້ສາມາດດູແລລູກສາວເພິ່ນໄດ້ ບໍ່ເຮັດໃຫ້ເສຍໃຈເນາະ. ໂດຍ. ນິໄສໃຈຄໍກໍເປັນຄົນດີ ບໍ່ຕົບບໍ່ຕີ ກໍຖືວ່າບໍ່ມີຫຍັງດ່າກ່ຽວກັບໜຸ່ມໆເນາະ. ມື້ນີ້ກໍຖືວ່າມາພົບມາພໍ້ກັນຕອນ 2 3 ໂມງນ້ອງລະ ເບິ່ງຊົງກໍຝົນຄືຊິຕົກເນາະ ເລີ່ມລົງເມັດແລ້ວລະ. ໂດຍ ກໍມີທາງເອື້ອຍກໍຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ໂດຍ. ມືດຟ້າມືດຝົນມາແລ້ວທຸກຄົນເອີຍ. ຈັ່ງໃດນັ້ນກໍໃຫ້ທາງນ້ອງສົມຮັກສົມຫວັງເນາະ. ຖ້າວ່າໜຸ່ມໆຢາກໂອ້ຢາກລົມກໍ ນ້ອງກໍມີທາງຕິດຕໍ່ໃຫ້ເນາະ ມີແອັບມີລາຍເດີທຸກຄົນເດີ. ມາໂອ້ລົມກັນເບິ່ງ ເພື່ອວ່າມັກຮັກກັນ ຫຼືວ່າເຂົ້າໃຈກັນເນາະ ອາດຈະເປັນເນື້ອຄູ່ກັນ ຫຼືວ່າເປັນສາມີພັນລະຍາກັນໃນອະນາຄົດກໍໄດ້ເນາະ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ.